ເປີດຫາເກັດຊີວິດ ມິລອດ ເຄີເຄສ ແບັກຊ້າຍຄົນໃໝ່ຂອງລິເວີພູລ. ຮູ້ຈັກ ມິລອດ ເຄີເຄສ ແບັກຊ້າຍໄວ 21 ປີ ທີ່ເພິ່ງເປີດຕົວກັບລິເວີພູລຢ່າງເປັນທາງການກັບຫ້າເລື່ອງລາວນອກສະໜາມທີ່ແຟນບອນອາດບໍ່ຮູ້ເລີຍ. ຕັ້ງແຕ່ຊີວິດຄອບຄົວ, ການເລືອກຫຼິ້ນໃຫ້ກັບຮັງກາລີແທນເຊີເບຍ, ຈຸດປ່ຽນຈາກນັກວ່າຍນ້ຳສູ່ແຂ້ງອາຊີບ ໄປຈົນເຖິງສາຍຕົງຈາກ ເປົາໂລ ມາລດີນີ ທີ່ປ່ຽນເສັ້ນທາງຄ້າແຂ້ງຂອງເຂົາ. ເປີດຕົວຢ່າງເປັນທາງການແລ້ວສຳລັບ ມິລອດ ເຄີເຄສ ແບັກຊ້າຍດີກຣີທີມຊາດຮັງກາລີກັບລິເວີພູລ, ໂດຍລືກັນວ່າຫົງແດງຄວັກກະເປົາ 40 ລ້ານປອນເພື່ອດຶງເຂົາມາຈາກບອນມັດ. ໃນສ່ວນຜົນງານຂອງ ມິລອດ ເຄີເຄສ ຫຼາຍຄົນຄົງອາດຈະຮູ້ດີໃນລະດັບໜຶ່ງຢູ່ແລ້ວ, ຢ່າງເຊັ່ນກັນທີ່ລະດູການກ່ອນເຂົາເຮັດແອັດຊິດໃນພຣີເມຍລີກໄດ້ຫ້າຄັ້ງ ແລະ ເຮັດໄດ້ສອງປະຕູ. ເຊິ່ງວັນນີ້ເຮົາຈະມາເວົ້າເຖິງເກດນອກສະໜາມຂອງດາວເຕະໄວ 21 ປີ ເພື່ອວ່າຈະໄດ້ຮູ້ຈັກເຂົາກັນຫຼາຍຂຶ້ນ. ອ້າຍກໍເປັນນັກເຕະແຂ້ງປ້າຍແດງຂອງລິເວີພູລ, ມີອ້າຍຊື່ວ່າ ມາໂຄ ເຄີເຄສ ເຊິ່ງລາຍນັ້ນເປັນນັກເຕະອາຊີບເໝືອນກັນ. ໂດຍຕາມສັນຍານັ້ນ ເຂົາເປັນນັກເຕະຂອງ ປາຕິຊານ ເບລເກດ ທີມໃນລີກສູງສຸດຂອງເຊີເບຍ, ແຕ່ໃນຊີຊັນລ່າສຸດໄປຫຼິ້ນກັບ ອາຣິສ ຊາໂລນິກີ ທີມໃນລີກກິບແບບຢືມຕົວ. ທັງນີ້ ມາໂຄ ຫຼິ້ນເປັນແຂ້ງແບັກຊ້າຍເໝືອນກັນກັບນ້ອງຊາຍຂອງເຂົາ, ເຊິ່ງສະໄໝທີ່ຍັງເປັນເດັກນັ້ນ ທັງຄູ່ຕ່າງກໍຊ້ອມກັນເອງທີ່ສວນຫຼັງບ້ານເພື່ອພັດທະນາທັກສະຂອງກັນແລະກັນ, ຈົນເຮັດໃຫ້ພວກເຂົາກາຍເປັນນັກຟຸດບອນອາຊີບໃນແບບທຸກວັນນີ້. ເລື່ອງທີສອງ ເລືອກຮັງກາລີຫຼາຍກວ່າເຊີເບຍ. ເຄີເຄສເກີດທີ່ເມືອງເວີບາ ໃນປະເທດເຊີເບຍ, ໂດຍຄຸນພໍ່ຂອງເຂົາເປັນຄົນເຊີເບຍດ້ວຍ, ເຮັດໃຫ້ຕາມຫຼັກການແລ້ວ ເຂົາສາມາດເລືອກຫຼິ້ນໃຫ້ທີມຊາດເຊີເບຍກໍໄດ້, ແຕ່ສຸດທ້າຍເຈົ້າຕົວກໍຕັດສິນໃຈຮັບໃຊ້ທີມຊາດຮັງກາລີ ຫຼັງຈາກມີເຊື້ອຊາດຮັງກາລີຜ່ານທາງຄຸນຍ່າ. ຄຸນພໍ່ຂອງເຮົາກັບຄຸນຍາຍຂອງເຮົາທີ່ເປັນຊາວຮັງກາລີ ຕ່າງກໍຄົງຢາກໃຫ້ເຮົາຕັດສິນໃຈແບບນີ້, ດັ່ງນັ້ນເຮົາເລີຍທຳຕາມນັ້ນ. ມັນບໍ່ມີຄວາມລັງເລແມ້ແຕ່ນິດດຽວ. ເຮົາຕັດສິນໃຈຕັ້ງແຕ່ຕົວເອງຕອນທີ່ອາຍຸ 14 ປີແລ້ວວ່າ ຖ້າໄດ້ໄປໄກກັບການເປັນນັກຟຸດບອນອາຊີບແລ້ວ ກໍຈະຍອມລົງຫຼິ້ນໃຫ້ກັບທີມຊາດຮັງກາລີ. ເຄີເຄສເຄີຍໃຫ້ສຳພາດແບບນັ້ນກ່ອນທີ່ຈົນເຖິງຕອນນີ້ຈະຫຼິ້ນໃຫ້ກັບທີມຊຸດໃຫຍ່ຂອງຮັງກາລີໄປແລ້ວ 23 ເກມ. ເລື່ອງທີສາມ ນັກຟຸດບອນບໍ່ແມ່ນແຄ່ຄວາມຝັນແລກ. ແມ້ວ່າເດັກຜູ້ຊາຍຫຼາຍຄົນຈະມີຄວາມໃຝ່ຝັນທີ່ຈະໄດ້ເປັນນັກເຕະອາຊີບ, ແຕ່ສຳລັບເຄີເຄສແລ້ວນັ້ນ ເຂົາເຄີຍຢາກເປັນນັກວ່າຍນ້ຳອາຊີບມາກ່ອນ. ເຊິ່ງນັ້ນເຮັດໃຫ້ຕອນທີ່ອາຍຸຍັງນ້ອຍໆນັ້ນ ເຂົາຮຽນວ່າຍນ້ຳໜັກ. ຈຸດປ່ຽນມາເຖິງຕອນອາຍຸໄດ້ 8 ຂວບ, ຫຼັງຈາກທີ່ເຂົາໄດ້ຊົມເກມຟຸດບອນ ແລະ ຮູ້ສຶກມົນສະກົດອັນໜ້າຕື່ນເຕັ້ນຂອງເກມລູກໜັງ ຈົນເຮັດໃຫ້ປ່ຽນຄວາມຄິດວ່າຢາກເປັນນັກຟຸດບອນອາຊີບ, ເຊິ່ງການທີ່ເຂົາເຄີຍຝຶກວ່າຍນ້ຳຕອນກ່ອນໜ້ານີ້ ຊ່ວຍເຮັດໃຫ້ເຂົາມີສະພາບຄວາມຟິດທີ່ດີຕາມໄປດ້ວຍ. ສີ່ ສາຍຈາກຕຳນານ. ເຄີເຄສເຄີຍເຊັນສັນຍາກັບ ເອຊີ ມິລານ ເມື່ອຊ່ວງເດືອນກຸມພາພັນ ປີ 2021 ໂດຍຕອນນັ້ນເຂົາຍັງເປັນພຽງດາວລຸ້ງກັບ ກິຢໍ ທີມໃນຮັງກາລີ, ເຊິ່ງສາເຫດທີ່ເຮັດໃຫ້ເຂົາເລືອກຕອບຮັບຂໍ້ສະເໜີຂອງ ເອຊີ ມິລານ ໃນຕອນນັ້ນ ເປັນເພາະຄົນທີ່ໂທລະສັບມາຈີບເຂົາກໍຄື ເປົາໂລ ມາລດີນີ ຕຳນານແບັກຊ້າຍຊາວອິຕາລຽນນັ້ນເອງ. ເຈົ້າບໍ່ສາມາດຕອບປະຕິເສດໄດ້ດອກ ເມື່ອມາລດີນີຕິດຕໍ່ມາຄຸຍກັບເຈົ້າ. ນັ້ນຄືຄຳໃຫ້ສຳພາດໃນອະດີດຂອງເຄີເຄສ. ຈັ່ງໃດກໍຕາມ, ສຸດທ້າຍແລ້ວເຂົາບໍ່ເຄີຍໄດ້ລົງຫຼິ້ນໃຫ້ກັບທີມຊຸດໃຫຍ່ຂອງ ເອຊີ ມິລານ ແມ້ແຕ່ນັດດຽວ, ຈົນຍ້າຍໄປຢູ່ກັບ ອາແຊັດ ອັມສະເຕີດຳ ທີມໃນເນເທີແລນ ເມື່ອຊ່ວງເດືອນມົກກະລາຄົມ ປີ 2022. ຫ້າ ຊອບພັກກັບທຳມະຊາດ. ໃນຊ່ວງຊັມເມີ ເຊິ່ງເປັນຕອນທີ່ລີກຢູໂຣບປິດລະດູການຢູ່, ເຄີເຄສມັກຈະເດີນທາງໄປທີ່ເຊີເບຍເພື່ອພັກຜ່ອນດ້ວຍການຕົກປາໃນປ່າທີ່ງຽບສະຫງົບ, ຕັ້ງແຄມແບບສະບາຍໆ ແລະ ນອນຊົມດາວກັບເພື່ອນສະໜິດຂອງເຂົາ. ເຮົາຈະຢູ່ໃນບ້ານຄົນດຽວ, ບໍ່ອາດຈະມີເພື່ອນມາຮ່ວມດ້ວຍໜຶ່ງຄົນ. ເຮົາຈະປ່ອຍຕົວກັບຕາມສະບາຍ, ຕັດໄມ້, ຕັ້ງແຄມ, ຕົກປາ, ແຄ່ນັ້ນ. ບໍ່ມີການຫຼິ້ນໂທລະສັບອີ່ຫຍັງທັງນັ້ນ. ຫຼາຍຄົນຢາກໃຫ້ຄົນມຸ່ງໝັ້ນຢູ່ແຄ່ກັບເລື່ອງຟຸດບອນ, ແຕ່ເຈົ້າຈຳເປັນຕ້ອງເຮັດກິດຈະກຳຢ່າງອື່ນແດ່, ເພາະເມື່ອເຈົ້າເຮັດຢ່າງນັ້ນແລ້ວ, ເຈົ້າກໍຈະມີຄວາມມຸ່ງໝັ້ນຫຼາຍກວ່າເດີມໃນຕອນທີ່ກັບມາລົງຫຼິ້ນ. ເຄີເຄດໄດ້ໃຫ້ສຳພາດເອົາໄວ້.